ເຈັດຄຳສັບທີ່ຄົນຈະເຮັດຄ້າເຮັດຂາຍ ຫຼື ເຮັດທຸລະກິດ, ຖ້າເຈົ້າບໍ່ຮູ້ເຈັດຄຳສັບພື້ນຖານໂຕນີ້, ເຈົ້າໄປບໍ່ລອດແນ່ນອນ. ມາເບິ່ງນຳກັນເລີຍ, ເຈັດຄຳສັບການບັນຊີ. ຮູ້ບໍ່ວ່າເຈັດຄຳສັບພື້ນຖານໃນການບັນຊີ, ຫຼາຍຄົນບອກວ່າ ຂ້ອຍບໍ່ແມ່ນນັກບັນຊີ, ຂ້ອຍບໍ່ຈຳເປັນຕ້ອງຮູ້. ອັນນີ້ເປັນສິ່ງ mindset ທີ່ຜິດພາດຫຼາຍສຳລັບຄົນທີ່ຈະເຮັດຄ້າເຮັດຂາຍ ຫຼື ເຮັດທຸລະກິດ ຫຼື ຈະເຮັດສະຕາດອັບເອງກໍຕາມ. ເຈັດຄຳສັບນີ້ສຳຄັນເນາະ, ມີຫຍັງແດ່? ອັນທີໜຶ່ງກໍຄືລາຍໄດ້ ຫຼືວ່າພາສາອັງກິດເອີ້ນວ່າ revenues. ອັນທີສອງກໍຄືຕົ້ນທຶນ ຫຼືວ່າ cost of products ຫຼືວ່າ cost of service ເນາະ, ແລ້ວກໍຈະມີກຳໄລຂັ້ນຕົ້ນເນາະ ຫຼືວ່າ gross profit. ອັນທີສີ່ກໍຄືລາຍຈ່າຍການບໍລິຫານ ຫຼືວ່າ operating cost ເນາະ, ແລະ ອັນທີຫ້າກໍຄືກຳໄລຈາກການດຳເນີນງານເນາະ, ແລະ ອັນທີຫົກກໍຄືອາກອນ ຫຼືວ່າພາສີອາກອນ, ແລະ ອັນສຸດທ້າຍກຳໄລສຸດທິ ຫຼືວ່າ net profit ນັ້ນເອງ. ເຈັດຄຳສັບນີ້ເນາະ ເປັນສິ່ງທີ່ເຮົາຈະມາລົມກັນມື້ນີ້ວ່າມັນມີຄວາມສຳຄັນແນວໃດເນາະ. ແຕ່ກ່ອນທີ່ເຮົາຈະໄປລົງເລິກ, ຂ້າພະເຈົ້າຈະບອກວ່າວິດີໂອນີ້ບໍ່ໄດ້ເໝາະສຳລັບແຕ່ນັກທຸລະກິດ ຫຼືວ່າຄົນທີ່ກຳລັງເຮັດຄ້າເຮັດຂາຍເທົ່ານັ້ນ, ແຕ່ເຮົາຢາກສື່ສານໂຕນີ້ໄປຫາຄົນທົ່ວໄປນຳ ເພື່ອທີ່ເຮົາຈະໄດ້ເຂົ້າໃຈວ່າໝູ່ຄູ່ເຮົາທີ່ເຂົາເຈົ້າເຮັດທຸລະກິດນັ້ນ ເຂົາເຈົ້າມີຕົ້ນທຶນແນວໃດ, ໂຄງສ້າງລາຍຈ່າຍລາຍຮັບເຂົາເຈົ້າເປັນແນວໃດ, ເພື່ອທີ່ເຮົາຈະໄດ້ຮູ້ເອົາມາປັບໃຊ້ໃນຊີວິດສ່ວນຕົວໄດ້ນຳ. ດຽວຂ້າພະເຈົ້າຈະເອົາມາບອກວ່າປັບໃຊ້ໄດ້ຈັ່ງໃດໃນຕອນທ້າຍວິດີໂອນີ້. ແຕ່ກ່ອນອື່ນເຮົາມາເລີ່ມເລີຍເນາະ, ກໍຄືລາຍໄດ້ເນາະ, ກໍຄືຄຳສັບທຳອິດ, ລາຍໄດ້ກໍຄື revenues. ລາຍໄດ້ກໍຄືຜົນພອຍໄດ້ຈາກການເຮັດຄ້າເຮັດຂາຍນີ້ແຫຼະ. ຖ້າສົມມຸດວ່າເຈົ້າເຮັດຄ້າຂາຍ ກໍຄືລາຍໄດ້ຈາກການຂາຍເຄື່ອງ. ສົມມຸດວ່າເຈົ້າຂາຍເສື້ອ, ເຈົ້າຂາຍເສື້ອໂຕໜຶ່ງໄປ, ເຈົ້າໄດ້ເງິນມາ 100,000 ກີບ, 100,000 ກີບນີ້ຄືລາຍໄດ້. ຄືໂລກ້າເອງ, ໂລກ້າເຮົາມີຄົນໄປສາກໄຟ, ເຂົາເຈົ້າຈ່າຍຄ່າສາກໄຟມາ, ເຮົາກໍໄດ້ເງິນຄ່າສາກໄຟ. ອັນນີ້ຄືເອີ້ນວ່າລາຍຮັບເນາະ ຫຼືວ່າ revenues. ແລ້ວພໍມີລາຍຮັບ ມັນກໍຕ້ອງມີຕົ້ນທຶນແມ່ນບໍ່? ມັນກໍຕ້ອງຂຶ້ນກັບທຸລະກິດເນາະ. ຫຼາຍຄົນນີ້ມັກຈະຈົບຢູ່ນີ້, ຫຼາຍຄົນນີ້ມັກຈະເບິ່ງຜິວເຜີນແບບນີ້ວ່າ ຕົ້ນທຶນແມ່ນຫຍັງເນາະ? ຕົ້ນທຶນ ອັນນີ້ແມ່ນ cost of product ຫຼືວ່າ cost of service. ຖ້າເຈົ້າເປັນບໍລິການ ມັນກໍຈະມີຕົ້ນທຶນຂອງບໍລິການ. ຖ້າເຈົ້າເປັນການຂາຍສິນຄ້າ ມັນກໍຈະເປັນຕົ້ນທຶນຂອງສິນຄ້າ ຫຼືວ່າ cost of products. ຖ້າເປັນບໍລິການກໍ cost of service. ແຕ່ພາສາລາວແມ່ນຕົ້ນທຶນເນາະ, ຫຼັກໆກໍແມ່ນຕົ້ນທຶນຂອງບໍລິການ ຫຼືວ່າຕົ້ນທຶນຂອງສິນຄ້ານັ້ນແຫຼະ. ກໍຄືແມ່ນຫຍັງ? ສົມມຸດວ່າຖ້າເຈົ້າຂາຍເສື້ອໂຕໜຶ່ງເມື່ອກີ້ນີ້ເນາະ, ເຈົ້າຂາຍເສື້ອໂຕລະ 100,000 ກີບ, ເຈົ້າກໍຈະມີຕົ້ນທຶນຫຼັກກໍຄືຫຍັງ? ຕົ້ນທຶນໃນການໄປຊື້ເສື້ອມາຂາຍ ຫຼືວ່າຕົ້ນທຶນໃນການຜະລິດເສື້ອໂຕໜຶ່ງເນາະ, ກໍຄື material ຕ່າງໆ. ສົມມຸດວ່າເອົາຜ້າມາ, ເອົາຝ້າຍມາຕ່າງໆນີ້, ອັນນີ້ຄືວ່າຕົ້ນທຶນເນາະ. ອັນນີ້ເປັນສິ່ງທີ່ວ່າຫຼາຍໆຄົນເນາະ ເບິ່ງແລ້ວຈົບຢູ່ນີ້ ແລ້ວເຮົາເຮັດໃຫ້ສັງຄົມນີ້ຜິດພ້ຽນ ບໍ່ເຂົ້າໃຈເຊິ່ງກັນແລະກັນ. ຫຼາຍຄົນກໍຈະມາມັກບອກວ່າ ເຮີ້ຍ ນາງກໍຊື້ເສື້ອມາໂຕລະ 10,000 ກີບ ມາຂາຍໂຕລະ 100,000 ໄດ້ກຳໄລຕັ້ງວ່າ 90,000 ກີບ. ອັນນີ້ເປັນການທີ່ເບິ່ງແບບຜິວເຜີນແຮງເນາະ ໂດຍທີ່ຍັງບໍ່ເຫັນໂຕເລກໂຕຕໍ່ໄປນີ້ອີກເນາະ. ແລ້ວກໍເປັນສິ່ງທີ່ແບບວ່າ ຫຼາຍຄົນກໍມັກເວົ້າກັບສຸລິໂຍເຊັ່ນດຽວກັນວ່າ ເຮີ້ຍ ສຸລິໂຍຊື້ໄຟມາ 2,000 ກີບ ມາຂາຍ 4,000 ກວ່າກີບ ກຳໄລເປັນເຄິ່ງ. ອັນນີ້ແມ່ນການເບິ່ງທີ່ຜິວເຜີນເນາະ. ຫຼາຍໆທຸລະກິດກໍເຊັ່ນດຽວກັນ, ຫຼາຍໆທຸລະກິດເຈັ້ງກໍແມ່ນແບບນີ້ເນາະ. ຫຼາຍໆທຸລະກິດກໍຄືຊື້ເຄື່ອງມາ 50,000 ຂາຍ 100,000 ແລ້ວບອກວ່າໂຕເອງໄດ້ກຳໄລ 50,000 ແລ້ວກໍບອກວ່າໄດ້ກຳໄລຫຼາຍ ແລ້ວກໍຂາຍໄປ ຂາຍຈັ່ງໃດກໍບໍ່ໄດ້ ຂາຍຈັ່ງໃດກໍບໍ່ລວຍເນາະ, ໄດ້ກຳໄລຢູ່ ແຕ່ວ່າຂາຍຈັ່ງໃດກໍບໍ່ລວຍ. ຍ້ອນວ່າເຮົາເບິ່ງຜິວເຜີນ ເຮົາຈົບຢູ່ນີ້ ກໍຄືເຮົາຈົບຢູ່ທີ່ກຳໄລຂັ້ນຕົ້ນ ຫຼືວ່າ gross profit ເນາະ. ພາສາອັງກິດແມ່ນ gross profit ຫຼືວ່າພາສາລາວແມ່ນກຳໄລຂັ້ນຕົ້ນ. ກຳໄລຂັ້ນຕົ້ນຄືເອົາຕົ້ນທຶນມາຫັກກັບລາຍຮັບເລີຍເນາະ. ແປວ່າຫຍັງ? ແປວ່າ ເອົ້າ ເຮົາຍັງມີຕົ້ນທຶນອື່ນເດ ທີ່ເຮົາຍັງບໍ່ໄດ້ຫັກແມ່ນບໍ່? ສະນັ້ນແລ້ວຫຼາຍຄົນທີ່ເປັນແມ່ຄ້າອອນລາຍທີ່ຂ້າພະເຈົ້າເຫັນວ່າຂາຍຈັ່ງໃດກໍບອກວ່າ ຂ້ອຍຂາຍຈັ່ງໃດຂ້ອຍກໍບໍ່ລວຍຈັກເທື່ອ ແຕ່ວ່າມັນໄດ້ກຳໄລຫຼາຍ. ນີ້ແຫຼະ ຍ້ອນວ່າເຮົາເບິ່ງແຕ່ກຳໄລໂຕນີ້ ກຳໄລຂັ້ນຕົ້ນນີ້ ແຕ່ວ່າມັນຍັງມີຄ່າໃຊ້ຈ່າຍອື່ນທີ່ມັນປິ່ນອ້ອມເນາະ, ກໍຄືຈະເປັນຄຳສັບທີສີ່ ທີຫ້າ ທີຫົກຕໍ່ໄປພຸ້ນແຫຼະ ທີ່ມັນຈະສຳຄັນເນາະ. ເຮົາຈະຊວນມາເບິ່ງນຳກັນ. ບາດນີ້ ເນື່ອງຈາກເຮົາໄດ້ກຳໄລຂັ້ນຕົ້ນມາແລ້ວແມ່ນບໍ່? ຕົວຢ່າງວ່າຂ້ອຍຂາຍເສື້ອໂຕລະ 100,000 ຂ້ອຍຊື້ມາ 50,000 ກີບ ຕົວຢ່າງ ແປວ່າກຳໄລຂັ້ນຕົ້ນຂ້ອຍນີ້ 50,000 ແມ່ນບໍ່? ຄຳສັບຕົວຕໍ່ໄປກໍຄືລາຍຈ່າຍການບໍລິຫານ. ບາດນີ້ ຫຼາຍຄົນບອກວ່າ ອີ່ຫຍັງຄືຄ່າລາຍຈ່າຍການບໍລິຫານເນາະ? ພາສາອັງກິດເພິ່ນເອີ້ນວ່າ operating cost ນັ້ນກໍຄືຕົ້ນທຶນຂອງການບໍລິຫານຈັດການຕ່າງໆເນາະ ມີຫຍັງແດ່? ຖ້າເຈົ້າເປີດຮ້ານ, ຄ່າເຊົ່າຮ້ານເຈົ້າແມ່ນ operating cost ເປັນຕົ້ນທຶນການບໍລິຫານ. ຄ່ານ້ຳແມ່ນລະ, ເຈົ້າມີຫ້ອງນ້ຳ ເຈົ້າກົດຊັກໂຄກບາດໜຶ່ງ, ນັ້ນຄືຕົ້ນທຶນ. ຄ່າພະນັກງານ, ເຈົ້າມີພະນັກງານຈັກຄົນ, ເງິນເດືອນພະນັກງານ, ສະຫວັດດີການພະນັກງານ ເປັນຕົ້ນທຶນບໍລິຫານ. ຄ່າການຕະຫຼາດ, ຄ່າບູດເຟສບຸກຕ່າງໆ, ຄ່າຊື້ໂຄສະນາຕ່າງໆ ລວມຢູ່ໃນ operating cost. ຄັນເຈົ້າຢືມເງິນທະນາຄານ, ດອກເບ້ຍລວມຢູ່ໃນ operating cost. ຄ່າໄຟ, ຄ່າອິນເຕີເນັດ, ຄ່າຫຍັງອີກ? ຫຼາຍໆຄ່າເນາະ ທີ່ມັນບໍ່ໄດ້ຕິດພັນໂດຍຕົງກັບບໍລິການຂອງເຈົ້າ. ບາດນີ້ຂ້າພະເຈົ້າຊິຍົກຕົວຢ່າງຄືໂລກາເນາະ, ຖ້າເປັນບໍລິການແທັກຊີ ເຮົາໄດ້ສ່ວນແບ່ງຈາກຄົນຂັບ 20% ຈິງເນາະ, ອັນນີ້ເຮົາເລົ່າແບບເປີດກວ້າງເລີຍ. ສົມມຸດ 100,000 ກີບ ໂລກາໄດ້ຢູ່ 20,000 ກີບ. ໃນ 20,000 ກີບນີ້ເຮົາມີຫຍັງແດ່? ໜຶ່ງ ຕົ້ນທຶນຄ່າຄລາວ, ຄລາວເປັນ cost of service ຂອງເຮົາເນາະ, ກໍຄືລະບົບຄລາວເຊີເວີເນາະ, ຄ່າແຜນທີ່, ຄ່າເທັກໂນໂລຊີຕ່າງໆທີ່ເຮົາໃຊ້ເນາະ. ແຕ່ຖ້າເຈົ້າເປັນຮ້ານອາຫານ, ຄ່ານ້ຳຄ່າໄຟ, ຄ່າພະນັກງານ, ຄ່າໂຄສະນາ ກໍຄ້າຍໆກັນ, ເປັນຕົ້ນທຶນການບໍລິຫານເຈົ້າທັງໝົດ, ລວມເຖິງຄ່າເຊົ່າ. ບາງຄົນອາດຈະບອກວ່າ ຂ້ອຍເຮັດຢູ່ເຮືອນ ບໍ່ໄດ້ມີຄ່າເຊົ່າ. ບໍ່ຖືກ, ການເຮັດຢູ່ເຮືອນກໍຕ້ອງມີຄ່າເຊົ່າເນາະ, ເພາະວ່າຄັນເຮົາບໍ່ຈົດໂຕນັ້ນເປັນຄ່າເຊົ່າ ແປວ່າໂຄງສ້າງລາຄາເຮົາຜິດພ້ຽນເນາະ. ອັນນັ້ນກໍຈະເປັນຕົ້ນທຶນການບໍລິຫານ. ແລ້ວໂລກາກໍແບບຄືກັນ. ແລ້ວບາດນີ້ເສີມຕໍ່ ຄົນຂັບໂລກາແທັກຊີກໍມີຕົ້ນທຶນຄ້າຍໆກັນ, ກໍຄືຄ່າບໍລິການຕ່າງໆເນາະ. ຄົນຂັບກໍຈະແມ່ນໄດ້ 80% ແມ່ນບໍ່? ເປັນລາຍໄດ້ ຫຼືວ່າ 100% ນັ້ນແຫຼະ ເປັນລາຍໄດ້ຂອງເຂົາເຈົ້າ, ຫັກ 20% ເປັນຕົ້ນທຶນຂອງເຂົາເຈົ້າ ແມ່ນບໍ່? ຕົ້ນທຶນຫຼັກ. ແລ້ວເຂົາເຈົ້າເຫຼືອ 80%. ຫຼາຍຄົນບອກວ່າ ເອົ້າ ເຈົ້າກໍໄດ້ກຳໄລ 80,000. ບໍ່ແມ່ນ ແມ່ນບໍ່? ເພາະວ່າເຈົ້າໄດ້ຖ້ຽວນີ້ 100,000 ກີບ, ເຈົ້າແບ່ງໃຫ້ໂລກາ 20,000 ກີບ, ເຈົ້າເຫຼືອ 80,000 ກີບ. 80,000 ກີບບໍ່ທັນແມ່ນກຳໄລສຸດທິເຈົ້າເທື່ອເນາະ, ດຽວເຮົາຍັງບໍ່ຮອດໂຕນັ້ນເທື່ອ, ມັນເປັນກຳໄລຂັ້ນຕົ້ນເນາະ. ແລ້ວບາດນີ້ຕໍ່ໄປເດ ມັນກໍຍັງມີອາກອນ ແມ່ນບໍ່? ທຸລະກິດຫຼັງຈາກເຮົາເອົາຕົ້ນທຶນການບໍລິຫານເນາະ ມາບວກໃສ່ຕົ້ນທຶນຂອງສິນຄ້າ ຫຼື ບໍລິການເນາະ ລວມກັນໄປຫັກໃສ່ລາຍໄດ້ ກໍຈະໄດ້ຕົວເລກທີ່ເອີ້ນວ່າ operating profit ຫຼືວ່າພາສາລາວເອີ້ນວ່າ ຜົນກຳໄລຈາກການປະຕິບັດການເນາະ ຫຼືວ່າກຳໄລຈາກການດຳເນີນງານເນາະ ໄດ້ໃຊ້ໄດ້ນຳກັນ. ເມື່ອໄດ້ໂຕນີ້ແລ້ວເນາະ ເຮົາເອົາໄປຫຍັງຕໍ່? ເຮົາກໍໄປໄລ່ອາກອນກຳໄລ. ອາກອນກຳໄລຢູ່ລາວກໍຈະຢູ່ທີ່ 20% ຂອງກຳໄລເນາະ, ກໍຄືເຮົາເອົາລາຍໄດ້ມາລົບຕົ້ນທຶນສິນຄ້າ ຫຼື ຕົ້ນທຶນບໍລິການ ແລ້ວມາລົບຕົ້ນທຶນຄ່າບໍລິຫານຈັດການເນາະ, ແລ້ວໄດ້ຕົວເລກອອກມາເປັນກຳໄລຈາກການດຳເນີນງານ. ເອົາກຳໄລຈາກການດຳເນີນງານນັ້ນມາຈ່າຍອາກອນ 20% ຂອງກຳໄລເນາະ, ແລ້ວສຸດທ້າຍເຮົາຈຶ່ງຈະມາໄດ້ operating profit ບໍ່ແມ່ນ ຂໍໂທດ, ແລ້ວເຮົາຈຶ່ງຈະມາໄດ້ net profit ຫຼືວ່າກຳໄລສຸດທິເນາະ. ມາຮອດຈຸດນີ້ເນາະ ວິດີໂອນີ້ຢາກເລົ່າກໍຄືເພື່ອຢາກໃຫ້ທຸກຄົນໄດ້ເຂົ້າໃຈຄົນລອບຂ້າງ, ໂດຍສະເພາະເວລາເຮົາມີໝູ່ທີ່ເຂົາເຈົ້າເຮັດຄ້າເຮັດຂາຍ ຫຼືວ່າເຮັດທຸລະກິດ ຫຼືວ່າແມ້ກະທັ່ງຄົນຂັບໂລກາເອງເນາະ. ວິດີໂອນີ້ເຮົາເຮັດຂຶ້ນມາເພື່ອຢາກໃຫ້ທຸກຄົນເຂົ້າໃຈເຊິ່ງກັນແລະກັນ, ຢາກໃຫ້ເຫັນຕົ້ນທຶນແທ້ໆເນາະ, ບໍ່ແມ່ນຕົ້ນທຶນເບື້ອງຕົ້ນເນາະ. ຄືຕົວຢ່າງ ຂ້າພະເຈົ້າຢາກຍົກຕົວຢ່າງຄົນຂັບເນາະ, ເປັນຫຍັງໂລກາຈຶ່ງຕັ້ງລາຄາຄ່າບໍລິການໂລກາແບບນັ້ນ? ເພາະວ່າສິ່ງທີ່ເຮົາໄລ່ ເຮົາກໍໄລ່ເພື່ອຄົນຂັບເນາະ, ເພາະວ່າຄົນຂັບໄດ້ 80,000 ກໍຈິງເນາະ ທີ່ຂ້າພະເຈົ້າຍົກຕົວຢ່າງເມື່ອກີ້ນີ້, ແຕ່ຄົນຂັບຍັງມີຫຍັງ? ຍັງມີລາຍຈ່າຍຈາກການດຳເນີນງານຂອງເຂົາເຈົ້າມີຫຍັງແດ່? ໜຶ່ງ ຄືດອກເບ້ຍ. ຄັນສົມມຸດເຂົາເຈົ້າຜ່ອນລົດມາຂັບ ເຂົາເຈົ້າມີດອກເບ້ຍຂອງການໄປຜ່ອນລົດ ຖືກຕ້ອງບໍ່? ສອງ ເຂົາເຈົ້າມີຄ່າລຸຍຫ້ຽນ. ຄ່າລຸຍຫ້ຽນນີ້ມີສອງຄ່າລຸຍຫ້ຽນເນາະ. ໜຶ່ງ ຄ່າລຸຍຫ້ຽນຈາກຕົວລົດ. ໂລກາເອງເຮົາຈະເອົາມູນຄ່າລົດໂດຍສະເລ່ຍໃນທ້ອງຕະຫຼາດ ເຮົາເອົາມາຫານ 5 ປີເນາະ, ແລ້ວເຮົາມາບວກໃສ່ກິໂລແມັດ, ແລ້ວເຮົາຈຶ່ງມາຮູ້ວ່າຕົ້ນທຶນຕໍ່ກິໂລແມັດຂອງຄົນຂັບ, ຕົ້ນທຶນບໍລິຫານຕໍ່ກິໂລແມັດຂອງຄົນຂັບເທົ່າໃດເນາະ. ແລ້ວນອກຈາກນັ້ນຄົນຂັບກໍຍັງມີຫຍັງອີກ? ຄ່າລ້າງລົດເນາະ, ຄ່າເງິນເດືອນໂຕເອງ. ຄົນຂັບກໍຕ້ອງມີເງິນເດືອນໂຕເອງ. ຫຼາຍຄົນຄິດວ່າຄົນຂັບຫັ້ນ ຂັບຖ້ຽວນີ້ໄດ້ 100,000 ກີບ ແລ້ວຄົນຂັບໄດ້ 80,000, ອັນນີ້ຄືເງິນຄົນຂັບເລີຍ. ອັນນີ້ກໍຢາກໃຫ້ເຂົ້າໃຈຕົງກັນອີກ. ຖ້າເຮົາມີໝູ່ທີ່ຂັບແທັກຊີ ເຮົາກໍຕ້ອງໄດ້ເຂົ້າໃຈເຂົາເຈົ້າວ່າ ເຮີ້ຍ 80,000 ມັນບໍ່ໄດ້ໄປເຂົ້າຖົງເຂົາເຈົ້າເລີຍ, ເຂົາເຈົ້າຍັງມີຕົ້ນທຶນອື່ນໆອີກ. ເຊັ່ນວ່າຫຍັງອີກ? ຕົ້ນທຶນເຂົາເຈົ້າກໍຈະມີຄ່າສາກໄຟແມ່ນບໍ່? ຖ້າເປັນລົດໄຟຟ້າ, ຖ້າເປັນລົດນ້ຳມັນກໍຄືນ້ຳມັນ. ອັນນີ້ກໍຈະເປັນຕົ້ນທຶນຫຼັກ. ແລ້ວສຳລັບຜູ້ໃດທີ່ວ່າມີໝູ່ມີຄູ່ທີ່ວ່າຄ້າຂາຍເນາະ, ເຮົາຄິດວ່າເຮົາຄວນຈະເປັນຄົນທີ່ບໍ່ໄດ້ຈຳເປັນວ່າ ເຮົາບໍ່ໄດ້ເອີ້ນວ່າຊັບພອດເນາະ. ຫຼາຍຄົນມັກບອກວ່າ ເວລາມີໝູ່ເຮັດຄ້າເຮັດຂາຍ ແລ້ວເຮົາຕ້ອງຊັບພອດ ອັນນັ້ນກໍດີເນາະ. ແຕ່ວ່າຈິງໆແລ້ວນີ້ ໝູ່ແຄ່ຕ້ອງການຄວາມເຂົ້າໃຈວ່າ ບາງເທື່ອເນາະ ຂ້າພະເຈົ້າເຫັນໝູ່ຂາຍເສື້ອໂຕນີ້ໂຕລະແສນ ແລ້ວໄປຮູ້ຕົ້ນທຶນວ່າໝູ່ຊື້ມາໂຕລະ 50 ພັນ ແລ້ວໄປເວົ້າກັບໝູ່ວ່າ ເຮີ້ຍ ເຈົ້າຄືເອົາກຳໄລຫຼາຍແທ້ ຂາຍໃຫ້ໝູ່ໃຫ້ຄູ່ ຂາຍ 60 ພັນກໍໄດ້ຕິ ເອົາກຳໄລ 10 ພັນກໍໄດ້ຕິ. ອັນນີ້ເປັນສິ່ງທີ່ຂ້າພະເຈົ້າຢາກບົ່ງບອກວ່າ ຢູ່ໃນສັງຄົມເຮົາ ຖ້າເຮົາມີໝູ່ເຮັດຄ້າເຮັດຂາຍ ລາຄາທີ່ເຂົາເຈົ້າຂາຍເປັນລາຄາທີ່ເຂົາເຈົ້າຄາດການອອກມາດີແລ້ວ ບວກຕົ້ນທຶນຂອງເຂົາເຈົ້າ. ຖ້າເຮົາຢາກໄດ້ສິນຄ້ານັ້ນ ເຮົາກໍຊື້ໃນລາຄາທີ່ເຂົາເຈົ້າຕັ້ງອອກມາ ເພາະທຸກຢ່າງມັນມີຕົ້ນທຶນເນາະ. ຖ້າເມື່ອໃດກໍຕາມທີ່ມັນມີການຕັດຕົ້ນທຶນທີ່ມັນຕັດອອກບໍ່ໄດ້ ເຊັ່ນວ່າເຮົາຕັດອາກອນອອກ ຍ້ອນວ່າເຮົາຫຼີກອາກອນໄດ້ຊື່ໆ ແບບນີ້ມັນກໍບໍ່ແມ່ນໂຄງສ້າງທຸລະກິດທີ່ຖືກຕ້ອງເນາະ. ກໍແປວ່າເປັນການກຳໄລທີ່ບໍ່ຍືນຍົງ ເພາະວ່າເຈົ້າກຳໄລຈາກການຕົວະຕົວເລກເດ້ ເຈົ້າຕົວະດ້ວຍການວ່າຫຼີກອາກອນ ຕົວຢ່າງ ຫຼື ເຈົ້າບໍ່ເຄີຍຈົດຄ່າເຊົ່າເຂົ້າໄປເລີຍ ເພາະວ່າເຈົ້າບອກວ່າໜ້າຮ້ານເປັນບ້ານຂ້ອຍ ບໍ່ມີຄ່າເຊົ່າ. ອັນນີ້ກໍເປັນການວາງໂຄງສ້າງບໍລິຫານຈັດການທຸລະກິດທີ່ຜິດພາດເນາະ ສຳລັບຫຼາຍໆຄົນ. ຕົ້ນທຶນທີ່ເບິ່ງບໍ່ເຫັນນີ້ແຫຼະ ອັນນີ້ຫຼາຍຄົນນີ້ມັກເບິ່ງຂ້າມເນາະ ແລ້ວກໍຈະບໍ່ເຫັນ ເຮັດໃຫ້ເຮົາບໍ່ສາມາດເຂົ້າໃຈເຖິງຄົນອ້ອມຂ້າງ ຫຼືວ່າເຂົ້າໃຈຂອງຄົນເຮັດທຸລະກິດໄດ້. ແລ້ວຄົນທີ່ເຮັດທຸລະກິດເຊັ່ນກັນ ເມື່ອເຮົາລືມບວກໂຕນີ້ເຂົ້າໄປເນາະ ຕົ້ນທຶນທີ່ປິ່ນອ້ອມທຸກຢ່າງ ເຮົາຈະບໍ່ສາມາດເຫັນພາບທຸລະກິດເຮົາໄດ້ຊັດເຈນ ແລະ ລະອຽດເນາະ. ເປັນຫຍັງເບສິກພື້ນຖານໂຕນີ້ ຄົນທີ່ຈະບໍລິຫານທຸລະກິດເນາະ ບໍ່ຈຳເປັນຕ້ອງຮູ້ເລິກໃນເລື່ອງຂອງຫຼັກການບັນຊີ ແຕ່ອັນນີ້ເປັນພື້ນຖານທີ່ເຈົ້າຕ້ອງຮູ້ ເພາະວ່າຖ້າເຈົ້າບໍ່ສາມາດວິເຄາະໂຕນີ້ໄດ້ລະອຽດໄດ້ ທຸລະກິດເຈົ້າໄປໄດ້ຍາກ ສະເກວໄດ້ຍາກ ເພາະວ່າເຈົ້າບໍ່ໄດ້ຮູ້ເດ້ວ່າ ສົມມຸດເຈົ້າບອກວ່າ ປີນີ້ຂ້ອຍເຮັດຮ້ານຢູ່ບ້ານເນາະ ຂ້າພະເຈົ້າຊິຍົກຕົວຢ່າງ ເຮັດຮ້ານຢູ່ບ້ານບໍ່ມີຄ່າເຊົ່າ ພໍປີໜ້າຢາກຂະຫຍາຍໄປປັບ ໄປເລາະເຊົ່າ ຂາຍລາຄາສ່ຳເກົ່າ ພັດມາເບິ່ງວ່າ ເອົ້າ ຂາດທຶນຕົວນີ້. ຍ້ອນວ່າຫຍັງ? ຍ້ອນວ່າທີ່ຜ່ານມາເຮົາໄດ້ກຳໄລຍ້ອນຫຍັງ? ເຮົາລືມບວກຄ່າເຊົ່າເຮືອນເຮົາເຂົ້າໄປ. ແຕ່ພໍເຮົາອອກມາເຮັດແລ້ວມັນມີຄ່າເຊົ່າຕົວຈິງ ເຮົາໄປບໍ່ໄດ້. ອັນນີ້ຫຼາຍຄົນເຮັດ ຫຼາຍຄົນຄືກັນ ບາງເທື່ອຂາຍອອນລາຍ ບໍ່ເຄີຍຈົດຕົ້ນທຶນໂຕເອງທີ່ຖືກຕ້ອງ ບໍ່ເຄີຍໄລ່ເງິນເດືອນໂຕເອງເຂົ້າໄປ. ມື້ໜຶ່ງເລີ່ມເຮັດຂະໜາດໃຫຍ່ຂຶ້ນມາ ມາຂາຍຂະໜາດໃຫຍ່ ຂາຍຈັ່ງໃດກໍບໍ່ລວຍ. ຍ້ອນວ່າຫຍັງ? ຈ້າງພະນັກງານມາ ບໍ່ເຄີຍໄດ້ໄລ່ໃສ່ ເພາະວ່າບໍ່ເຄີຍໄລ່ເງິນເດືອນໂຕເອງໃສ່. ເພາະມື້ໜຶ່ງເຮົາຈະບໍ່ສາມາດເຮັດໄດ້ຜູ້ດຽວ ເຮົາຕ້ອງຈ້າງພະນັກງານ. ຄືໂລກາກໍເຊັ່ນດຽວກັນ ເຮົາກໍຕ້ອງມີພະນັກງານ ເຮົາກໍຕ້ອງໄດ້ເອື້ອຍອີງເທັກໂນໂລຈີທັງພາຍໃນ ແລະ ຕ່າງປະເທດ ແລ້ວກໍເທັກໂນໂລຈີທີ່ເຮົາສ້າງຂຶ້ນເອງ. ເຮົາບໍ່ສາມາດເປັນຜູ້ດຽວເຮັດໄດ້ເອງທຸກຢ່າງເນາະ. ສະນັ້ນແລ້ວທຸກຢ່າງມັນກໍຈະເປັນຕົ້ນທຶນ ຕົ້ນທຶນໂຕນີ້ມັນກໍຈະກອງຂຶ້ນ ກອງຂຶ້ນ ກອງຂຶ້ນ ຈົນສຸດທ້າຍກຳໄລສຸດທິຂອງເຈົ້າມັນຈະໜ້ອຍລົງ ໜ້ອຍລົງ ໜ້ອຍລົງ. ສະນັ້ນແລ້ວຄລິບນີ້ເນາະ ສຳລັບຄົນຂັບໂລກາເອງ ກໍຢາກໃຫ້ເຂົ້າໃຈຈຸດນີ້ວ່າ ລາຄາທີ່ພວກເຮົາຕັ້ງມາ ເຮົາໄດ້ຄິດເຜື່ອພວກເຈົ້າໄວ້ແລ້ວ ວ່າຕົ້ນທຶນຕໍ່ກິໂລແມັດຂອງຄົນຂັບແທ້ໆມີເທົ່າໃດ. ກໍຄືເຮົາບໍ່ໄດ້ໄລ່ແຕ່ວ່າຄົນຂັບໄດ້ເທົ່ານີ້ ເຈົ້າໄດ້ຫຼາຍໂພດ ບໍ່ແມ່ນເນາະ. ເຮົາຮູ້ວ່າເຈົ້າມີຕົ້ນທຶນເທົ່າໃດ ເຮົາຮູ້ວ່າຕົ້ນທຶນຄ່າສາກໄຟເຈົ້າເທົ່າໃດ ເຮົາຮູ້ຕົ້ນທຶນຄ່ານ້ຳມັນເຈົ້າເທົ່າໃດ ເຮົາຮູ້ຕົ້ນທຶນຄ່າປ່ຽນຢາງເຈົ້າເທົ່າໃດ ເຮົາຮູ້ຕົ້ນທຶນປະກັນໄພເຈົ້າເທົ່າໃດ ເຮົາຮູ້ລະອຽດລະດັບນີ້ ເຮົາຈຶ່ງສາມາດມາເຮັດໃນລາຄາໂລກາໃຫ້ກັບຄົນຂັບ ເພື່ອໃຫ້ຄົນຂັບຂັບຈັ່ງໃດກໍບໍ່ໃຫ້ຂາດທຶນເນາະ. ສະນັ້ນແລ້ວ ເຮົາເຮັດແບບນີ້ ແລ້ວກໍຢາກໃຫ້ທຸກຄົນ ຖ້າມີໝູ່ທີ່ເຮັດທຸລະກິດ ທີ່ເຮັດຄ້າເຮັດຂາຍຢູ່ອ້ອມຂ້າງ ຈົ່ງຢ່າເບິ່ງແຕ່ສອງແຖວທຳອິດເນາະ ກໍຄືຕົ້ນທຶນ ແລະ ກຳໄລຂັ້ນຕົ້ນ. ຈົ່ງເບິ່ງຕົ້ນທຶນການບໍລິຫານຂອງເຂົາເຈົ້າ ເພາະເຮົາບໍ່ຮູ້ວ່າເຂົາເຈົ້າໄປກູ້ເງິນໃຜມາ ມາບໍລິຫານທຸລະກິດ ມາລົງທຶນໃນທຸລະກິດ. ເຮົາບໍ່ຮູ້ວ່າເຂົາເຈົ້າຈ່າຍຄ່າເຊົ່າເທົ່າໃດ ເຮົາບໍ່ຮູ້ວ່າເຂົາເຈົ້າມີພະນັກງານຈັກຄົນ ແລ້ວເຂົາເຈົ້າຈ່າຍເງິນເດືອນພະນັກງານເຂົາເຈົ້າຈັກຄົນ ແມ່ນບໍ່? ແລະ ເຮົາກໍຍັງບໍ່ຮູ້ອີກວ່າພາລະໃນທຸລະກິດຂອງເຂົາເຈົ້າມັນມີແບບໃດ. ພຽງແຄ່ບອກວ່າເຮົາໄປເຫັນຄົນອື່ນທີ່ເຂົາເຈົ້າສາມາດບິດເບືອນໄດ້ ປອມຕົວເລກໄດ້ ຫຼີກອາກອນໄດ້ ຫຼື ເຂົາເຈົ້າບໍ່ໄດ້ມີຕົ້ນທຶນ ຫຼືວ່າບໍ່ໄດ້ມີຄ່າໃຊ້ຈ່າຍໃນການຄິດແບຣນດິງ ຫຼື ການຕະຫຼາດ ຂາຍຕັດລາຄາຢ່າງດຽວແບບຊີ້ ແລ້ວເຮົາຈະໄປສົ່ງເສີມຄົນແບບນັ້ນ ຫຼືເຮົາຈະບໍ່ສົ່ງເສີມໝູ່ເຮົາ ມັນກໍເປັນ ແລ້ວກະແປກແມ່ນບໍ່ ຖ້າເຮົາຈະບໍ່ຊັບພອດໝູ່ເຮົາ ພຽງແຄ່ວ່າເຮົາໄປຊັບພອດຄົນທີ່ເຂົາເຈົ້າເຮັດບໍ່ຖືກ ຫຼືວ່າເຂົາບິດເບືອນ ຫຼືວ່າເຂົາເອີ້ນຫຍັງ ພວກສວຍໂອກາດເນາະ ເຮົາມັກເອີ້ນວ່າ ເຮົາຈະມັກເຫັນດອກ ບາງເທື່ອຂ້າພະເຈົ້າເຫັນໝູ່ໃດ ແບບເຮັດແບຣນດິງ ຂາຍເຄື່ອງຂຶ້ນມາ ເຮັດບັກດີໆເນາະ ຂາຍກຳລັງໄປໄດ້ດີ ມີໃຜມາກໍບໍ່ຮູ້ມາກັອບປີ້ ແລ້ວກໍຕັດລາຄາລາວແບບຊີ້ ແລ້ວຄົນກໍແຫ່ໄປຊື້ແບບຊີ້ ທັງໆທີ່ຮູ້ຢູ່ວ່າອັນນັ້ນຫຼີກອາກອນ ບາງເທື່ອບໍ່ໄດ້ຈົດທະບຽນກໍມີ. ຖ້າເຮົາເຮັດແບບນີ້ຖືວ່າມັນເປັນວິທີຄິດທີ່ຜິດເນາະ ໃນການທີ່ຈະຢູ່ໃນສັງຄົມ ໂດຍສະເພາະເຮົາມີໝູ່ເຮົາທີ່ເຮັດທຸລະກິດ. ສະນັ້ນແລ້ວອັນສຸດທ້າຍເນາະ ເຮົາປະຍຸກໃຊ້ພວກນີ້ກັບຊີວິດປະຈຳວັນເຮົາໄດ້ຈັ່ງໃດ? ຫຼາຍຄົນບອກວ່າ ໂອ້ ຟັງມາບັກຍາວເກືອບ 20 ນາທີ ບໍ່ໄດ້ຕິດພັນຫຍັງກັບຊີວິດຂ້ອຍ. ບໍ່ເນາະ ຖ້າເຮົາເອົາຫຼັກການດຽວກັນນີ້ໄປໃຊ້ກັບຊີວິດປະຈຳວັນ ບໍ່ວ່າເຈົ້າຊິເປັນພະນັກງານ ເຈົ້າຊິຄ້າຂາຍນ້ອຍໆ ຫຼືວ່າເຈົ້າຊິເປັນຟຣີແລນເນາະ ກໍຕາມ ຖ້າເຈົ້າໃຊ້ຫຼັກການນີ້ ເຈົ້າຈະຮູ້ວ່າເຈົ້າຈະເຫັນຊີວິດເຈົ້າຊັດເຈນຂຶ້ນ. ຊິຍົກຕົວຢ່າງ ຖ້າເຈົ້າເປັນພະນັກງານ ເຣເວນິວເຈົ້າຄືຫຍັງ? ກໍຄືເງິນເດືອນແມ່ນບໍ່? ເງິນເດືອນເຈົ້າຄືລາຍຮັບແມ່ນບໍ່? ແລ້ວເຈົ້າກໍຈະມີຕົ້ນທຶນ ຕົ້ນທຶນຫຼັກຂອງເຈົ້າ. ຕົ້ນທຶນຫຼັກຂອງເຈົ້າແມ່ນຫຍັງ? ໜຶ່ງ ຄ່ານ້ຳມັນໄປການແມ່ນບໍ່? ຖ້າເຈົ້າຕ້ອງຂີ່ລົດໄປການ ຫຼືຖ້າເຈົ້າຂີ່ລົດເມໄປການ ເຈົ້າກໍແມ່ນຕົ້ນທຶນຫຼັກກໍແມ່ນຄ່າລົດເມໄປການ. ຕໍ່ມາກໍແມ່ນຄ່າອາຫານທ່ຽງ. ສົມມຸດວ່າເຈົ້າບໍ່ໄດ້ແຕ່ງອາຫານໄປກິນ ຫຼືແມ້ກະທັ່ງເຈົ້າແຕ່ງອາຫານໄປກິນ ອັນນັ້ນກໍຄືຕົ້ນທຶນເຈົ້າ ກໍຄືການດຳລົງຊີວິດ ອາຫານການກິນເນາະ. ອັນນີ້ຄືຕົ້ນທຶນ ແລ້ວເຫຼືອນັ້ນຈະເປັນກຳໄລຂັ້ນຕົ້ນເນາະ. ກໍຄືຫຼາຍຄົນບອກຫັ້ນແຫຼະວ່າ ໄປການ ສົມມຸດວ່າເງິນເດືອນ 1 ລ້ານກີບ ສົມມຸດວ່າເນາະ ໄປການແລ້ວຈ່າຍເບິດເດືອນ ລາຍຈ່າຍມີທັງເບິດ 8 ແສນ ກຳໄລສຸດທິເຮົາຫັ້ນເຫຼືອ 2 ແສນແມ່ນບໍ່? ແຕ່ວ່າສິ່ງທີ່ແຕກຕ່າງລະຫວ່າງການເຮັດທຸລະກິດກັບຊີວິດປົກກະຕິ ຫຼືວ່າຊີວິດສ່ວນຕົວເນາະ ການມີກຳໄລສຸດທິຄືການມີເງິນເຫຼືອເກັບເນາະ. ແຕ່ວ່າຖ້າເປັນທຸລະກິດ ກຳໄລສຸດທິສາມາດເອົາມາຈ່າຍເປັນເງິນປັນຜົນ ຫຼືເອົາໄປລົງທຶນໃນການຂະຫຍາຍທຸລະກິດໄດ້ເນາະ ກໍຈະຄ້າຍໆກັນແມ່ນບໍ່? ສະນັ້ນແລ້ວຕົ້ນທຶນໃນການໄປເຮັດວຽກຂອງເຈົ້າກໍຈະມີໃນພວກຂອງຄ່າບໍລິຫານຕ່າງໆແມ່ນບໍ່? ຕົ້ນທຶນເຈົ້າເດ້. ແລ້ວບັດນີ້ເຮັດວຽກເບິດປີ ລາຍໄດ້ເຈົ້າເທົ່າໃດ? ເຈົ້າກໍຍັງຕ້ອງມີຄ່າບໍລິຫານຈັດການ. ຄັນເຈົ້າຊື້ປະກັນສຸຂະພາບ ແນ່ນອນບາງຄົນເຮັດວຽກບໍລິສັດກໍຈະມີປະກັນສັງຄົມ. ປະກັນສັງຄົມກໍເປັນລາຍຈ່າຍຄ່າບໍລິຫານຂອງເຈົ້າເຊັ່ນດຽວກັນເນາະ. ຖ້າເຈົ້າເຈັບເຈົ້າເປັນໃນລະຫວ່າງປີ ອັນນີ້ກໍຈະເປັນຄ່າບໍລິຫານຈັດການຄືກັນ. ແລ້ວຄັນເຈົ້າໄປຮຽນຄອດເພີ່ມ ຈ່າຍໄປຮຽນເພີ່ມເພື່ອຢາກອັບສະກິວຕົວເອງ ອັນນີ້ກໍເປັນຄ່າບໍລິຫານຈັດການຄືກັນເນາະ. ຖ້າບາງຄົນໄປເຮັດອີ່ຫຍັງເພິ່ນເອີ້ນ ໄປເຈີໝູ່ພົບປະ ເນັດເວີກຄິງ ຕົວຢ່າງ ອັນນີ້ກໍເອີ້ນວ່າຄ່າການຕະຫຼາດ ກໍຈັດຢູ່ໃນຄ່າມາເກັດຕິງຄືກັນ ແມ່ນບໍ່? ສະນັ້ນ ຖ້າເຮົາຄິດໂຄງສ້າງບໍລິຫານເງິນສ່ວນຕົວແບບບໍລິສັດດ້ວຍເຈັດຄຳສັບໂຕນີ້ເຊັ່ນດຽວກັນ ເຮົາກໍຈະເຫັນການໃຊ້ເງິນ ການບໍລິຫານເງິນໃນຊີວິດສ່ວນຕົວ ຫຼື ຄອບຄົວເຮົາໄດ້ຊັດເຈນຂຶ້ນ ແລະ ເຮົາເອງເຮົາກໍຈະໄດ້ເຫັນພາບທີ່ໃຫຍ່ຂຶ້ນວ່າ ເຮົາມີລາຍຮັບເທົ່າໃດ ເຮົາສາມາດຈ່າຍໄດ້ສ່ຳໃດ ແມ່ນບໍ່? ສະນັ້ນແລ້ວເຮົາກໍຈະບໍ່ເກີນໂຕ ແມ່ນບໍ່? ກໍຄືກັນ ບໍລິສັດ ທຸລະກິດ ຖ້າເຮົາເກີນໂຕ ໝາຍຄວາມວ່າຕົ້ນທຶນເຮົາຫຼາຍກວ່າລາຍຮັບ ເກີດຫຍັງຂຶ້ນ? ຂາດທຶນ ແມ່ນບໍ່? ຖ້າຊີວິດສ່ວນຕົວ ຖ້າເງິນເດືອນເຮົາ ແລ້ວຄ່າໃຊ້ຈ່າຍເຮົາຫຼາຍເກີນໂຕເງິນເດືອນເຮົາ ເຮົາກໍຂາດທຶນ ແມ່ນບໍ່? ກໍແປວ່າທຸລະກິດເຮົາຂາດທຶນ ກະການໄປການຂອງເຮົາ ເຮົາກໍຂາດທຶນ ແມ່ນບໍ່? ອັນນັ້ນກໍຈະເປັນສິ່ງທີ່ວ່າໃຫ້ເຫັນເປັນມຸມມອງຄ້າຍໆກັນ ໃຊ້ຫຼັກການຄ້າຍໆກັນໃນການເບິ່ງ ແລ້ວເຮົາຊິເຫັນຫຼັກການໂຕນີ້ມັນໃຊ້ໃນທຸກຢ່າງເນາະ. ແລ້ວຄັນເຮົາເຮັດແບບນີ້ແລ້ວ ນອກຈາກເຮົາຈະເຂົ້າໃຈໝູ່ຄູ່ທີ່ເຮັດທຸລະກິດແລ້ວ ເຮົາຍັງເຂົ້າໃຈໂຕເອງນຳເນາະ ແລ້ວເຮົາຍັງໄດ້ເຂົ້າໃຈຖ້າມື້ໜຶ່ງເຮົາໄປເຮັດທຸລະກິດ. ແລ້ວສຸດທ້າຍນີ້ ສຳລັບຄົນເນາະ ວິດີໂອນີ້ກໍທ້າຍປີລະ ຂ້າພະເຈົ້າເຊື່ອວ່າຄົນທີ່ເຮັດທຸລະກິດກໍກຳລັງເລັ່ງຍອດຢູ່ ຄົນທີ່ເປັນພະນັກງານກະຢາກຈະໄດ້ໂບນັດແມ່ນບໍ່? ກໍຈະເປັນແບບນີ້ເນາະ ແລ້ວກະຂ້າພະເຈົ້າກໍຢາກໃຫ້ທຸກຄົນໄດ້ເປົ້າຕາມທີ່ຄາດການເນາະ ເຮັດທຸລະກິດໄປຕາມເປົ້າທີ່ຄາດການ. ຖ້າຜູ້ໃດເປັນພະນັກງານກໍໃຫ້ໄດ້ໂບນັດຕາມທີ່ຄາດການເຊັ່ນດຽວກັນ. ໃຜທີ່ຄ້າທີ່ຂາຍຢູ່ກໍຂໍໃຫ້ເຕີບໃຫຍ່. ໃຜທີ່ຍັງຄິດແບບເກົ່າຢູ່ ປີໃໝ່ປີນີ້ກໍຢາກໃຫ້ຄິດໃໝ່ເນາະ ແລ້ວເຮົາຈະໄດ້ເປັນຄົນທີ່ມີຄຸນນະພາບໃນກຸ່ມໝູ່ເຮົາ ກຸ່ມສັງຄົມຂອງໝູ່ເຮົາ. ເຮົາບໍ່ຈຳເປັນຕ້ອງເປັນຄົນທີ່ດີທີ່ສຸດສຳລັບທຸກຄົນ ແຕ່ວ່າຂີ້ຮ້າຍສຸດໃຫ້ເປັນຄົນທີ່ເຂົ້າໃຈເຊິ່ງກັນແລະກັນໃນກຸ່ມໝູ່ຂອງຕົນເອງກໍພຽງພໍເນາະ. ແລ້ວເຈີກັນຄລິບໜ້າ.